ງານອາກາດອີກ ຟ້າມືດ ຝົນຕົກຢູ່ນີ້ ອັນນ່າ ຟ້າມືດເບິດຢູ່ນີ້ ສະໂນຊິມາແລ້ວ ມື້ອື່ນມື້ຮືນີ້ມາແລ້ວ ມັນລົງຂ່າວໄວ້ແລ້ວ ມັນ ອັນນ່າ I prepare ready for come on come I prepare for ready welcome another season of snow ໂອ້ ອັນນີ້ມັນເລັ່ງມືໄດ້ນີ້ ນີ້ ນີ້ມັນເລັ່ງມືທຳໄດ້ນີ້ ບ່ອນລ້າງລົດນີ້ ມັນກຳລັງເລັ່ງມືທຳ ເຫັນພະນັກງານບັກຫຼາຍ ເຮັດມາຕັ້ງວ່າສັກຫຼາຍເດືອນແລ້ວ 4-5 ເດືອນແລ້ວຍັງບໍ່ແລ້ວເທື່ອ ສະແດງວ່າບັດເຈັດມັນບໍ່ພໍ ບັດເຈັດພໍແລ້ວ ບຶດດຽວນະ ມັນເຮັດນະ ອາເມລິການະ ກຳລັງເອົາບ້ານໄປຫາຍນ້ຳນີ້ ໄປຫາຍນ້ຳມື້ນີ້ ວັດກໍບໍ່ໄດ້ໄປ ຄາວຽກຫັ້ນວຽກນີ້ ສອງມື້ລະ ສາມມື້ລະບໍ່ໄດ້ໄປ ເພາະວ່າຄາວຽກຫັ້ນວຽກນີ້ຢູ່ ຕອກໆແຕັກໆນີ້ແຫຼະ ຫາໝໍແດ່ ມີວຽກຕອກໆແຕັກໆນີ້ແຫຼະ ມື້ນີ້ວ່າຊິໄປວັດນຳເພິ່ນວ່າຊັ້ນ ກໍເລີຍຄາໄປຫາຍນ້ຳນີ້ແຫຼະ ໄປຫາຍນ້ຳ ກໍເປັນງານໜຶ່ງ ໄປຫາຍນ້ຳເອົາໄວ້ພໍຄົບຄົວກິນ ເປັນງານໜຶ່ງເດ້ ຄັນໄປບ່ອນໜຶ່ງແລ້ວກໍຄືໄປ ບໍ່ຢາກໄປບ່ອນໜຶ່ງ ມັນໄປຫຼາຍໝ່ອງມັນກໍເມື່ອຍ ຊ່ວງນີ້ມັນສຸຂະພາບມັນບໍ່ປານໃດ. ກຳລັງໄປຫາຍນ້ຳ ເບິ່ງຫົນທາງໄປທາງ ມື້ອື່ນມື້ຮືນີ້ແມ່ນກະຖິນກອງສຸດທ້າຍແລ້ວ ຢູ່ເມືອງແອງເຄຣດນີ້ ກະຖິນກອງສຸດທ້າຍ ທອດວັດສຸດທ້າຍ ວັດໄທ ວັດໄທ ທຳມະ ໂນ ຍານວະລາລາມ ຍານະວະລາລາມ ວັດໄທ ຍານະວະລາລາມ ກອງສຸດທ້າຍລະ ວັນທີ 26 ມັນບອກວ່າຕຽມຕົວ ອັນນ່າ ມັນໄດ້ຍິນມັນວ່າ ຊິມີເອີດເຄວກໃນວັນທີ 25 26 ນີ້ວ່າຊັ້ນ ມື້ອື່ນນີ້ຕົວະນີ້ 24 25 26 26 ວັນທິດນະ 25 ວັນເສົາ ໜ້າຊິມີເອີດເຄວກເດ້ ມັນບອກ ເຮຟວີເອີດເຄວກພຸ້ນເດ້ ນີ້ມັນວ່າ ກົມອຸຕຸນິຍົມມັນເວົ້າແນວນັ້ນເດ້ ຊິມີເອີດເຄວກວ່າຊັ້ນ ຕຽມຕົວນີ້ແຫຼະ ຟັງເບິ່ງນີ້ແຫຼະວ່າມັນເວົ້າຖືກບໍ່. ຄັນຊິເວົ້າແລ້ວກໍຢາກເຊື່ອມັນຢູ່ໃດ໋ ກົມອຸຕຸນິຍົມອັນນ່າ ອາເມລິການີ້ ວ່າເຂົາເຊັກຢູ່ອັນແຜ່ນດິນໄຫວຢູ່ຕະຫຼອດ ຊິມີແຜ່ນດິນໄຫວໄດ໋ວ່າຊັ້ນ ວັນທີ 25 26 ໃຜເບິ່ງຄລິບນີ້ລະຕຽມຕົວແດ່ເດີ ຄລິບນີ້ຊິປ່ອຍມື້ນີ້ແຫຼະ ປ່ອຍມື້ນີ້ແຫຼະ ໃຜເບິ່ງຄລິບນີ້ລະໃຫ້ເຕືອນຕົວ ພຣີແພຕົວເອງໄວ້ຫັ້ນນະ ມັນບໍ່ມາກໍດີ ຖ້າມັນມາເຮົາກໍມີສະຕິໄວ້ ເພາະວ່າເຮົາຮູ້ແລ້ວເດ້ ເຮົາຮູ້ກ່ອນແລ້ວເດ້ວ່າມັນຊິມາ. ອັນນີ້ບອກຈິງໆໄດ໋ ນີ້ອ່ານຂ່າວ ອັນນ່າ ກົມອຸຕຸນິຍົມມື້ເຊົ້ານີ້ໄດ໋ ນີ້ໄດ໋ ມັນບອກວ່າວັນທີ 25 26 ນີ້ອາດຊິມີເອີດເຄວກຢູ່ເມືອງແອງເຄຣດ ເອີດເຄວກໃຫຍ່ເລີຍ ເຮຟວີ ມັນບອກວ່າເຮຟວີເອີດເຄວກ ແຕ່ວ່າກໍຟັງເບິ່ງວ່າມັນເວົ້າຖືກບໍ່. ສ່ວນຫຼາຍມັນບໍ່ຢາກພາດເດ້ ກົມອຸຕຸນິຍົມເຂົາເວົ້າ ແລ້ວມັນບໍ່ຢາກພາດເດ້ ສ່ວນຫຼາຍນະ ເຂົາເຊັກແຜ່ນດິນ ພື້ນດິນຢູ່ຕະຫຼອດພວກນີ້ ເຂົາຮ້ອງວ່າຫຍັງ ເທັກໂນໂລຈີ ໄຊໂຄໂລຈີນະ ມັນອອກແລ້ວ ມັນເຕືອນແລ້ວ ແຕ່ເຮົາຊິເຊື່ອບໍ່ ຫຼືບໍ່ເຊື່ອ ຖ້າເຊື່ອກໍ ສະຕິໄວ້ຢູ່ຕະຫຼອດ ຢ່າປະໝາດ. ຄັນມັນບອກແລ້ວເຮົາກໍເຊື່ອແດ່ບໍ່ເຊື່ອແດ່ ເຮົາກໍຕ້ອງຕຽມຕົວໄວ້ ເພາະວ່າເຮົາບໍ່ປະໝາດ ເຮົາກໍຕັ້ງຢູ່ໃນຄວາມບໍ່ປະໝາດ. ມັນຖືກຕ້ອງ. ໃຜເບິ່ງຄລິບນີ້ແລ້ວ ຕຽມຕົວໄວ້ເດີ ບອກແທ້ໆໄດ໋ນີ້ນະ ເພາະວ່າໄປອ່ານເບິ່ງຟັງຂ່າວມື້ເຊົ້ານີ້ ມັນບອກໄວ້ໃນນັ້ນເດ້ ເດືອນ 10 ວັນທີ 25 ຫາ 26 ມັນຊິເປັນຊ່ວງໃດບໍ່ຮູ້ຈັກ ພາຍໃນມື້ສອງມື້ນີ້ແຫຼະ 25 ກັບ 26 ມັນຊິມີແຜ່ນດິນໄຫວໃນອາລາສການີ້ແຫຼະ. ໂອເຄ ເອົາ ໂອເຄ ເອົາໄປຫາຍນ້ຳກ່ອນ. ເບິ່ງໜ່ວຍພູບຸນເຂົ້າເພື່ອມາ ບັດນີ້ມີແສງຕາເວັນອອກມາແລ້ວມື້ນີ້ ຕາເວັນອອກ 12 ໂມງ ຕາເວັນເລີ່ມຂຶ້ນ ມີແສງຕາເວັນແລ້ວ. ເບິ່ງຈອມພູບຸນເຂົ້າເພື່ອ ມີແຕ່ສະໂນແລ້ວ ມັນຍັງບໍ່ປິວວ່ອນລົງມາ ມັນຍັງບໍ່ປິວວ່ອນລົງມາລຸ່ມເທື່ອ ມັນມີຢູ່ແຕ່ທາງເທິງພຸ້ນ. ລໍຖ້າມັນປິວວ່ອນລົງມາລຸ່ມກ່ອນ. ມັນມີຢູ່ແຕ່ໜ່ວຍພູ. ໄປຫານ້ຳມາລະ ຊິໄປເອົາຢາບັດນີ້. ໄປເອົາຢາແລ້ວຈຶ່ງຊິມາແວ່ຕະຫຼາດ ຊື້ນ້ຳປູນ້ຳປາໃຫ້ເພິ່ນໜຶ່ງ ຢາກໄດ້ນ້ຳປາວ່າຊັ້ນ. ໄປຕະຫຼາດ grocery Asian grocery ຢາກໄດ້ນ້ຳປາກັບແປ້ງນົວ. ໄປເອົາຢາກ່ອນ ນີ້ຊິມາແວ່ໃຫ້ເພິ່ນ. ໂອເຄ ໄປເອົາຢາຢູ່ນີ້ ມາແຕ່ຫາຍນ້ຳລະ. ໄປຊິເອົາຂຶ້ນ ລໍຖ້າລູກເລີກໂຮງຮຽນ ເລີກການມື້ແລງພຸ້ນແຫຼະ ໃຫ້ເຂົາມາເອົາຂຶ້ນ. ບໍ່ໄຫວລະ ເອົາຂຶ້ນຍົກບໍ່ໄດ້. ໄປຫາຍນ້ຳນີ້ ເຂົາກໍເອົາຂຶ້ນໃຫ້ແມ່ເຂົາຍົກ ໃຫ້ແມ່ເຂົາເຊີວິດ ເຂົາຫາຍໃຫ້ ເຂົາເອົາຂຶ້ນລົດໃຫ້. ຄັກຂະໜາດບ່ອນນີ້ ຍັງວ່າຫາຍນ້ຳນ້ຳມັນມາ 25 ປີແລ້ວນະ ໄປຫາຍນ້ຳມັນນີ້ ມັນຍັງບໍ່ໃຫ້ຟຣີຈັກບາດ. ທີ່ຈິງມີຄູປອນຟຣີຢູ່ເດ້ ມັນຈົກສະຫຼາກແຕ່ລະເດືອນ ມັນບໍ່ຖືກຈັກເທື່ອ. 25 ປີແລ້ວຊິຄອມເພລນ ຫາຍນ້ຳມັນມາ 25 ປີແລ້ວເດ້ ເທື່ອລະ 10 ເທື່ອລະ 20 ບາດໂດ ແຕ່ບາດຈົກສະຫຼາກບໍ່ຖືກຕົວເອງຈັກເທື່ອ. ຈົກສະຫຼາກອັນມັນທຣີ ຢ່າງໜ້ອຍກະປີໜຶ່ງເທື່ອໜຶ່ງກະຍັງດີ ອັນນີ້ 25 ປີນີ້ບໍ່ຖືກຈັກເທື່ອ. ນະ ໄປຫາຍແຕ່ລະເທື່ອ 14 15 ບາໂດນະ ບາໂດລະ 5 ແກລອນເດ້ ເທົ່າໃດຫັ້ນ ຫາຍນ້ຳນ້ຳມັນ ມັນກະໄດ້ກຳໄລພໍແຮງນະ ມັນຍັງບໍ່ໃຫ້ຟຣີຈັກບາດ. ຜູ້ສິດຂະໜາດນີ້ພວກນີ້ ແຕ່ວ່າມັນເຊີວິດດີ ກ່ອນຊິຫາຍນ້ຳມັນຢູ່ຕະຫຼອດ. ນ້ຳມັນກະແກລອນໜຶ່ງຖືກ 30 40 ເຊັນນະ. ມັນກະໂພດ 25 ປີລະຫາຍນ້ຳນ້ຳມັນ ທຸກເດືອນ ທຸກເດືອນ ເດືອນລະເທື່ອ ເທື່ອລະ 14 15 ບາໂດ ມັນຍັງບໍ່ໃຫ້ຟຣີຈັກບາດ. ບ້ານເມືອງໄທຟຣີແຕ່ພວກ 3 4 ບາໂດ ພວກນ້ອຍຫັ້ນນະ ອັນນີ້ເຮົາຫາຍຫຼາຍເດ້. ທຳມະດາມັນກະຄວນໃຫ້ຜູ້ຫຼາຍແດ່ຜູ້ນ້ອຍແດ່ເນາະ ຄັນຊິເວົ້າ. ອັນນີ້ບໍ່ໄດ້ຈັກບາດ 25 ປີ. ມື້ເຊົ້ານີ້ຊິຄອມເພລນ ມັນຢູ່ຄົນຫຼາຍໂພດ. ໄປເທື່ອໜ້າກ່ອນຊິຄອມເພລນມັນເນາະ. ກຳລັງຊິໄປຮອດວໍມາດ ຊິໄປເອົາຢານະ. ແຕ່ລະມື້ແນວນີ້ລະ ໜ້າທີ່ແຕ່ລະມື້. ຊ່ວງນີ້ບໍ່ໄດ້ໄປໃສ ບໍ່ໄດ້ໄປຖ່າຍຄລິບ ບໍ່ໄດ້ໄປເຮັດຫຍັງບ່ອນໃດ ກະເລີຍນີ້ແຫຼະ ທ່ຽວເອົາຢູກເອົາຢາ ເຮັດວຽກບ້ານຕອກໆແຕກໆ ນຳບ້ານນຳເຮືອນນີ້ແຫຼະ. ມັນມີແຕ່ແບບນີ້ ຊິໄປເລາະຖ່າຍ ຄືຢູ່ເມືອງລາວເມືອງໄທ ໂລະຖ່າຍອາຫານບ່ອນຫັ້ນບ່ອນນີ້ ໂອ້ ຫາຍາກຢູ່ນີ້ນະ ຍາກ ອາຫານມັນບໍ່ໄດ້ຂາຍຕາມຖະໜົນຫົນທາງຫັ້ນແຫຼະ ກ່ອນ ເຮົາກໍບໍ່ຢາກໄປລົບກວນໃນຮ້ານອາຫານ ເຂົາບໍ່ໃຫ້ເຂົ້າໄປໄດ້ໃນຄິດເຊິນເຂົາກໍໄດ້ນະ ຢູ່ພີ້ມັນເຮັດບໍ່ໄດ້ ນອກຈາກແຕ່ຮ້ານຄົນລາວບໍ ໂອເຄ ຂໍອະນຸຍາດເຂົາ ເຂົາກໍຊິອະນຸຍາດໃຫ້ເຮັດ ອັນນີ້ຢ່າຄິດ ອາເມລິກາບໍ່ໄດ້ເດັດຂາດ ມັນບໍ່ໃຫ້ ນອກຈາກ employee ມັນບໍ່ໃຫ້ເຂົ້າໃນອັນຄິດເຊິນເລີຍນະ ຄິດເອົາເທົ່ານັ້ນແຫຼະ ເອົາ ກໍເລີຍວ່າຖ່າຍວິດີໂອຢູ່ແຖວນີ້ ເຮັດຄລິບເຮັດຫຍັງລົງຢູທູບຢູ່ແຖວນີ້ ມັນກໍເລີຍບາງເທື່ອມັນກໍຈຳເຈໄດ້ຖ່າຍແບບເກົ່າຢູ່ຕະຫຼອດນັ້ນແຫຼະ ເພາະວ່າໜ້າທີ່ເຮົາມີເທົ່ານັ້ນ ເຮົາບໍ່ໄດ້ໄປໂລະໃສ ບໍ່ໄດ້ໄປໂລະຖ່າຍເໝືອນຢູ່ເມືອງລາວເມືອງໄທ ເຮົາຍ່າງຕາມຕະຫຼອກຕະຫຼາດ ເຮົາກໍຖ່າຍໄປ ອັນນີ້ເຮັດບໍ່ໄດ້ ມີພຸ້ນ ນອກຈາກແຕ່ອັນນະ ຢູ່ບ່ອນເຂົາມີອັນ ຄືຕົວຢ່າງເມືອງໃຫຍ່ ນິວຢອກບໍ ຄາລິຟໍເນຍບໍ ບ່ອນເມືອງໃຫຍ່ວ່າຊັ້ນ ເຂົາມີເມືອງຮ້ອນ ເຂົາມີຕະຫຼາດເອົາດໍ ອັນນັ້ນເຮັດໄດ້ຢູ່ ຢູ່ອາລາສການີ້ບໍ່ໄດ້ ໄປຍ່າງບໍ່ໄດ້ ໜາວ ໜາວ ເອົາ ຈັກໜ້ອຍສະໂນມາແລ້ວຖ່າຍໃຫ້ເບິ່ງ ບັດນີ້ມີແຕ່ງານຖ່າຍຢູ່ນຳສະໂນໄດ໋ບັດນີ້ໄດ໋ next week 2 week ນີ້ ອັນ next 2 3 weeks ahead ນີ້ ມີແຕ່ງານຖ່າຍຢູ່ນຳສະໂນລະ ໂອເຄ ນີ້ມາຮອດວໍມາດເລີຍ ມາເອົາຢາ ມາເອົາຢາກ່ອນ ກ່ອນອັນຟາມາຊີມັນຊິປິດໄປລັນ ຄັນວ່າໄປບ່ອນອື່ນກ່ອນ ຢ້ານມັນໄປລັນ ຂີ້ຄ້ານລໍຖ້າມັນມາເປີດປະຕູອີກ 2 ໂມງ ອັນນີ້ມາກ່ອນ ມາເອົາ ໄປເອົາຢາກ່ອນ ຈຶ່ງຊິໄປບ່ອນອື່ນ ໄປຫານ້ຳມາລະ ໂອເຄ ໄປ ຈອດ ຫາຈອດລົດ ລ້າງລົດກ່ອນ ລ້າງລົດກ່ອນ ລົດເປື້ອນຫຼາຍ ເປັນສະໂນ ອັນນັ້ນກໍຊ່າງມັນ ແຕ່ວ່າຊິລ້າງກ່ອນ fuck it ຕົກໄປພຸ້ນມາ ມາໂຄເຕີຕົກ ເງິນຕົກ ເງິນຕົກ ເກັບກ່ອນ ໄປໃສ່ຫຼຽນໜຶ່ງ ຊ່າງມັນເຖາະ one quarter one quarter drop ລ້າງລົດກ່ອນ ເປືອງຫຼາຍ ເປືອງຫຼາຍ. ລ້າງລົດ ລ້າງລົດ ເຄື່ອງ ເຄື່ອງ ເຈົ້າ ແລ້ວມາລ້າງເອົາຂີ້ຕົມອອກຊື່ໆ ລ້າງເອົາຄາບຂີ້ຕົມອອກຊື່ແລ້ວລະ ໄປ ໄປ.